ມື່ອຍຍັງຕື່ນມາ ເຮັດວຽກກໍເມື່ອຍ ອັນຄວາມຂີ້ຄ້ານ ຂໍ້ອ້າງເພິ່ນຫາ ຕື່ນມາຫຼິ້ນໂທລະສັບນຳອ້າຍ ເພິ່ນເມື່ອຍແຮງ ເພິ່ນວ່ານະ ຄຽດເທີເກີແລ້ວ ທ້າຍເດືອນເດ້ທຸກຄົນ ເຊິ່ງຊິໄດ້ມານ້ອງຕຸກມານີ້ ກໍຕຸກກໍເນາະ ທ້າຍເດືອນ ທ້າຍປີ ທ້າຍ ໂອ້ ຕົ້ນປີພຸ້ນແຫຼະ ເລີຍວ່າຫຼາຍເດືອນເພິ່ນຊິໄດ້ມາ. ຈະກິນໄຟໄໝ້ອັນນີ້ ກິນໄຟໄໝ້ໝໍ້ນີ້ ມືເຮົາພໍດີ. ໂອ້ຍ ແມ່ລະມີນາເວີຍຫັ້ນນະ ອູ້ ຕັ້ງແຕ່ດົນພຸ້ນມີນານະ ອູ້ ແມ່ດຶງຕັ້ງແຕ່ 4 ໂມງແຕ່ລູກໄປພຸ້ນນະ. ສະບາຍດີເດີທຸກຄົນ ສະບາຍດີກັນຕອນເຊົ້າ ພາກັນໄປກຣີດຢາງມາທຸກຄົນ. ອູ້ ໜາວແຮງ ແບບມື້ນີ້ເຢັນໆ ພຸ້ນນະ ເຢັນດີຂະໜາດທຸກຄົນເອີຍ. ເອົາ ໄຟຍັງຕິດຢູ່ເດ້ ຄິດວ່າໄປກຣີດຢາງແຕ່ຕີ 2 ທຸກຄົນ ບໍ່ໜາວຂະໜາດເລີຍ. ກຣີດຫາກັນແລ້ວມ່ວງ 6 ໂມງເຊົ້າທຸກຄົນ 6 ໂມງປາຍ. ທຸກຄົນເບິ່ງໝອກ ເບິ່ງໝອກເດີ ນະ ເບິ່ງໝອກຄຶ້ມພຸ້ນນະ ເບິ່ງຈົນບໍ່ເຫັນພູຜາປ່າໄມ້ເລີຍ ຄວາມວ່າໝອກຂາວຫັ້ນນະ. ໝອກໝົດເລີຍອັນນັ້ນນະ ເຢັນໆ ທຸກຄົນ. ຕອນນັ້ນນຸ່ງເສື້ອພຸ້ນນະ ເສື້ອນີ້ນະ ໄປໃສ່ໂສ້ງຂາຍາວໄປກໍຍັງບໍ່ໜາວ ກໍຍັງບໍ່ອັນນັ້ນໃດ ບໍ່ອຸ່ນໃດ ຂີ່ລົດໄປນະ. ມາເບິ່ງອັນນີ້ທຸກຄົນ ພ້ອມສັກເອົາຟືນມາເຜົາຖ່ານ ໄຟຍັງລຸກຢູ່ເດນະ ເອົາມາເຜົາຖ່ານ ເຜົາຟືນມື້ວານນີ້. ນີ້ເປັນເຕົາຂອງແມ່ຈຳປີທຸກຄົນ ແມ່ຈຳປີຫາກະເຮັດຈັກປີແລ້ວວະ 2 ປີແລ້ວບໍ່ເນາະ ເຕົານີ້ເພິ່ນເນາະ ປີ 2 ປີ. ເຜົາຖ່ານລະໄວ້ດັງ ເພິ່ນວ່າຢູ່ເຮືອນສ່ວນຫຼາຍເຮົາຊິໃຊ້ແຕ່ຖ່ານຫັ້ນນະ ເອົານຳເອື້ອຍອູ້ອ້າຍໂຕ້ຕະຫຼອດຖ່ານທຸກຄົນເອີຍ ມື້ໜຶ່ງໝົດ ມື້ໜຶ່ງໝົດ. ເຮົາໃຊ້ຫຼາຍດັງຫຼາຍ ມັນຊ່ວງໜ້າຝົນຫັ້ນມັນດັງຟືນບໍ່ໄດ້ທຸກຄົນ ມັນດັງຟືນຍາກຫັ້ນນະ ກໍເລີຍວ່າດັງແຕ່ຖ່ານເລີຍ. ເປົາໜຶ່ງກັບ 80 ພັນເນາະ 80 ພັນ. ອັນນີ້ມາສຸມໄຟໃສ່ ເພາະວ່າພໍ່ສົມສັກດັງຕັ້ງແຕ່ມື້ວານນີ້ພຸ້ນນະ ພໍ່ສົມສັກດັງຕັ້ງແຕ່ ໜ້າຈະເຜົາຕັ້ງແຕ່ມື້ວານນີ້ຕອນແລງທຸກຄົນເນາະ ເຜົາມື້ວານນີ້ຕອນແລງນີ້ແຫຼະ. ລາວຕື່ນເຊົ້າມາລາວຕ້ອງແບບໄດ້ມາສຸມ ໄດ້ມາຫຍັງໃສ່ເນາະ ສົມມຸດວ່າຕອນແລງຕອນສວຍ ຖ້າວ່າມັນດັບມັນຫຍັງກະໄດ້ສຸມທຸກຄົນເນາະ ໄດ້ມາສຸມມາຫຍັງໃສ່ຕະຫຼອດ ເພາະວ່າເຜົາຖ່ານສອງສາມມື້ຈັ່ງອອກໄດ້ເພິ່ນເນາະ ບໍ່ຮູ້ວ່າ ບໍ່ເຮັດ ຕົກປີ້ງ ຕົກປີ້ງແມ່ປີເຜົາກະສອງສາມມື້ພຸ້ນແຫຼະ ແຕ່ວ່າສ່ວນຊິອອກໄດ້ກະເປັນອາທິດພຸ້ນແຫຼະບໍ ເນາະ ຊິເຜົາຖ່ານເຜົານະ ເພາະວ່າຄ່ອຍເຜົາໄປທຸກຄົນ ເນື່ອງຈາກວ່າເຜົາຖ່ານຕ້ອງໄດ້ຄ່ອຍສຸມຄ່ອຍເຜົາໄປ ເອົາເຂົ້າໃນເຕົານີ້ເນາະ. ແມ່ບໍ່ເອົາຂີ້ຕົມອັດໃສ່ ເອົາໜ້າອັດດີກວ່າ ມັນຄວັນອອກຫັ້ນນະ. ຄວາມຈິງມັນກໍຕິດຢູ່ຫັ້ນແຫຼະທຸກຄົນ ແຕ່ວ່າເຮົາຄ່ອຍສຸມເຂົ້າ. ໄກ່ແມ່ປີ ຟືນສຸມໄຟ. ດອນໃຫຍ່ໆ ຊິແມ່ເນາະ ດັງໄຟຟິງໜ້າບ້ານເນາະ. ໂອ້ ແມ່ນຍາມໜາວຊິຄິດຮອດບ້ານທຸກຄົນເອີຍ. ພໍ່ຕູ້ແມ່ຕູ້ຕື່ນແຕ່ເດິກໆ ກໍເລີຍມາດັງໄຟຟິງຫັ້ນນະ ດັງໄຟຢູ່ໜ້າບ້ານຟິງຈີ່ມັນຈີ່ອັນນັ້ນກິນ. ຍາມແກ່ນຂາມແດ່ຊີ້ເນາະ ຍາມມະຂາມມາບ່າຍມະຂາມຈີ່ແກ່ນຂາມ ຟິງໄຟ. ຢູ່ໃສກໍບໍ່ອຸ່ນໃຈເທົ່າບ້ານເຮົາ. ຖ້າມັນກໍລຸກຢູ່ຫວາ ຄືຄວັນແທ້. ພຸ້ນນະ ຄວັນອອກທາງໜ້າພຸ້ນໝົດ. ປ້າ ເປົ່າອີກ ເຕົາບັກໃຫຍ່ ເປົ່າອີກ. ໃຊ້ເວລາດົນທຸກຄົນ ສ່ວນຊິເຜົາຖ່ານ ແຕ່ວ່າບ້ານມີນາຫັ້ນບໍ່ໄດ້ເຜົາແບບນີ້ເດ້. ເຂົາຈະຂຸດຫຼຸມເລິກໆ ຂຸດຂຸມເລິກໆ ທຸກຄົນ ແລ້ວໂຍນຟືນໂຍນຖ່ານຫຍັງລົງໄປເນາະ ແລ້ວກະຮອດເວລາເກັບເວລານັ້ນກະລົງໄປເກັບຢູ່ລຸ່ມພຸ້ນ. ແຕ່ວ່າອັນນີ້ແບບເຜົາແບບນີ້ກໍສະບາຍເດ້ເນາະ ກໍຄັກຢູ່. ນີ້ເປັນຂີ້ດິນທຸກຄົນ ເອົາຂີ້ດິນຂີ້ຕົມມາໂປະໄດ້ພຸ້ນເດ້ ເອົາຢູ່ຫັ້ນນະ ເອົາຂີ້ດິນຂີ້ຕົມມາໂປະ ບໍ່ໃຫ້ອັນນັ້ນຄວັນ ບໍ່ໃຫ້ອັນນັ້ນມັນອອກ. ແບບ ແຕ່ວ່າເວລາເຮົາທີ່ເຮົາຊິເອົາຖ່ານອອກກໍຂຸດບ່ອນນີ້ແຫຼະ ແລ້ວຊິເອົາຖ່ານອອກທຸກຄົນ ຂຸດອັນນີ້ ຂຸດທາງໜ້ານີ້ອອກ ແລ້ວກໍເຂົ້າໄປເອົາຖ່ານອັນນີ້ອອກມາ. ຕ້ອງໄດ້ປົກໄວ້. ອັນບ່ອນຄວັນອອກຫັ້ນເດ ເພິ່ນບໍ່ໃສ່ຫວາ ໃສ່ແຕ່ນີ້ຫວາ. ເອີ ແຕ່ວ່າອັນເປັນທີ່ແບບບ້ານແມ່ຍ່າມີນາເພິ່ນເຜົາຂາຍທຸກຄົນ. ອູ້ ເພິ່ນເຜົາແບບມັນສະບາຍເດ້ ເພາະວ່າແບບເພິ່ນເປັນໂຮງງານໄມ້ທຸກຄົນ ເປັນໂຮງງານໄມ້ສັກໄມ້ເອີຍນະ ແລ້ວເພິ່ນເອົາຂີ້ເລື່ອຍຫຍັງໄປຖົມໄມ້ ແລ້ວກໍເຜົາ ຄ່ອຍໆເຜົາໄປທຸກຄົນເນາະ. ເອົາຂີ້ເລື່ອຍເອົາສຸມຫັ້ນນະ ເຜົາຈັກໜ້ອຍແລ້ວກໍໄປຫົດນ້ຳ ເຜົາຈັກໜ້ອຍແລ້ວກໍໄປຫົດນ້ຳມັນຊີ້ນະ. ມັນສະບາຍເດ້ ເຮົາບໍ່ຕ້ອງໄດ້ລົງຂຸມລົງເອີຍເລີຍ ແລ້ວກໍຈ້າງຄົນເຂົາເຈົ້າໄປຢູ່ໄປຫັ້ນນະ. ແຕ່ວ່າເຜົາຖ່ານນີ້ໄດ້ເງິນດີເດ້ ເຜົາຖ່ານເນາະ ຄັນແມ່ນໃຜເຮັດໄດ້ຫັ້ນນະ ເຂົາເຈົ້າເອີ້ນວ່າທຸລະກິດສີດຳທຸກຄົນ. ທຸລະກິດມືດ. ໂປະບໍ່ໃຫ້ຄວັນອອກ ໃຫ້ອອກແຕ່ຫາງບັງຫູພຸ້ນ. ອູ້ ລຸກແລ້ວຫັ້ນເນາະ ແຕກຕຸບ. ຮ້ອນບໍ່ເພິ່ນຈັບຫັ້ນນະ? ຄວັນ ເວລາກໍໄອແທ້ໄອວ່າທຸກຄົນເອີຍ ໄອຈົນວ່າເມື່ອຍນະ ຄົນວ່າຫັ້ນນະ. ກົ້ມກຣີດຢາງໃຫ້ແລ້ວມັນໄອ ແລ້ວມັນເລືອດຂຶ້ນໜ້າຂຶ້ນຕາໝົດ ໃຫ້ເປັນຫວັດເປັນໄອ. ມາແຕ່ເຊົ້າທຸກຄົນເນາະ ເພາະວ່າມື້ນີ້ຊິໄດ້ໄປສົ່ງນ້ອງຕຸກ ນ້ອງຕຸກຊິກັບປະເທດໄທນະຄະ ນ້ອງຕຸກຊິກັບໄປຮຽນແລ້ວ ຕ້ອງມາແຕ່ເຊົ້າ. ລູກມີນຳ ລູກກຣີດຢາງແຕ່ຕີ 2 ປົກກະຕິກໍໄປກໍຕີ 3 ນີ້ແຫຼະ ໄປຮອດສວນຢາງໄປຕີ 3 ໄປເນາະ ເພື່ອຊິໄດ້ກຣີດກໍປະມານຕີ 3 ເຄິ່ງ ຕີ 3 ແຕ່ວ່າມື້ຄືນນີ້ໄປຕີ 2 ເພາະວ່າຕ້ອງໄດ້ໄປສົ່ງນ້ອງຕຸກແຕ່ເຊົ້າຊີ້ນະ ນ້ອງຕຸກຕ້ອງອອກຄິວເຊົ້າໃຫ້ມັນທັນນະ ທັນເຄື່ອງບິນທຸກຄົນເນາະ. ຂີ່ຍົນຊະບໍ່? ຂີ່ຍົນກໍ ບໍ່ຂີ່ຍົນໄປບໍ່ນັ້ນ ຂີ່ຍົນມັນກໍສະບາຍ ສະດວກສະບາຍໜ້ອຍໜຶ່ງ ມັນຮອດໄວທຸກຄົນເນາະ ບໍ່ຕ້ອງແບບໄດ້ນັ່ງຈອງຫັ້ນນະ. ນ້ອງຕຸກຂີ່ຍົນບໍ່? ເອົາລົດໄປສົ່ງເນາະ ເພາະວ່າມັນໜາວທຸກຄົນ ເອົາລົດຈັກອີ່ຫຍັງໄປ ແລ້ວກໍເຄື່ອງນ້ອງຕຸກກໍຫຼາຍແດ່ໜ້ອຍໜຶ່ງ. ໂອ້ ຢູ່ທາງໃດວະ ຈັກບໍ່ຄວັນຊະ ອັນນີ້ຊະ ໂອ້ ຄວັນແຮງ ຄວັນແຮງວະ. ຂຸດດິນຕົວນັ້ນ ຖົມໆ ໂປະໆ. ມື້ວານນີ້ແມ່ນນ້ອງຕຸກບໍ່ຂົນມາ ນ້ອງຕຸກກັບພໍ່ສັກຂົນມາທຸກຄົນເນາະ ຂົນມາໃສ່ເຜົາໃນນີ້ ເພາະວ່າຟືນໄມ້ພໍ່ສັກ ທຸກຄົນ ໄມ້ທີ່ນ້ຳໄຫຼມາເນາະ ແລ້ວມັນຄ້າງເນາະ ແລ້ວພໍ່ສັກໄປຕັດ ໄປຕັດໄປເອີຍ ຕັດໄມ້ແຜ່ນໄມ້ຫຍັງໄວ້ ເພາະໄມ້ລຳໃຫຍ່ໆ ທຸກຄົນ ທີ່ນ້ຳມັນຊັດມາເນາະ ເພິ່ນສັກເພິ່ນໄປຕັດໄປເຮັດເປັນອັນນັ້ນໄວ້ ເອົາໄວ້ໃຊ້ງານເນາະ ບາງເທື່ອເຮົາໄດ້ເຮັດຫັ້ນເຮັດນີ້ຊີ້ນະ ແລ້ວກະໂຕທີ່ເຫຼືອທ່ອນເລັກໆນ້ອຍໆ ກະເອົາມາເຜົາຟືນເຜົາໄຟເຮັດຖ່ານ. ໄປ ດຽວມີນາຊິໄປເບິ່ງເຮັດວຽກຈັກໜ້ອຍ ແລ້ວກະດຽວຊິອອກໄປສົ່ງນ້ອງຕຸກກັນທຸກຄົນ ມາເບິ່ງວ່າຊິໄດ້ອອກໄປຄິວຈັກໂມງ. ໄປແລ້ວນີ້ ປາດ ຄົນເບິ່ງໝອກ ເຢັນແທ້ເຢັນວ່ານະ ຄົນວ່າເຢັນນະ. ຕອນນີ້ 6 ໂມງປາຍ 6 ໂມງເຄິ່ງແລ້ວ ກຳລັງເລີ່ມແບບ ເລີ່ມນານແຈ້ງຂຶ້ນແລ້ວເດ້ນີ້ນະ. ນ້ອງຕຸກແລ້ວລະຫວາ? ໂອ້ຍ ອາກາດເລີ່ມໜາວເຂົ້າມາແລ້ວທຸກຄົນເອີຍ ເປັນຫວັດເປັນໄອ ມັນຜູ້ໃດກໍໄດ້ ເຢັນໂພດ. ຕອນນີ້ມາສົ່ງນ້ອງຕຸກແລ້ວເດີທຸກຄົນ ຕອນນີ້ອອກມາແລ້ວ. ສະຫວັດດີຄ່ະ ມີສົ່ງມາໄປສົ່ງ ບໍ່ຢາກມາຈັກໜ້ອຍເດີຫັ້ນນະ ບໍ່ຢາກມາເດ້ທຸກຄົນ. ຕອນແລກນັດກັນວ່າ ອູ້ ມາ ທີແລກນັດກັນວ່າຊິມາສົ່ງຕຸກ ມາຕື່ນເຊົ້າມາແລ້ວບໍ່ຢາກມາ ວ່າຂີ້ຄ້ານໄປສົ່ງເມື່ອຍ. ເວົ້າດີໆວ່າ ອັນ ເກີຊິໄປສົ່ງຕຸກ ອັນນີ້ເກີຊິໄປສົ່ງເອື້ອຍ ບັດຕອນຍັງບໍ່ເມືອຫັ້ນນະ ບັດກະວ່າຊິເມືອ ກໍເມື່ອຍນະ ເມື່ອຍແຮງອັນນີ້ ຈັກມັນເມື່ອຍຫຍັງ ຕື່ນມາ ເຮັດວຽກກໍເມື່ອຍ ອັນຄວາມຂີ້ຄ້ານຂໍ້ອ້າງເພິ່ນຫັ້ນ ຕື່ນມາຫຼິ້ນໂທລະສັບນຳອ້າຍ ເມື່ອຍແຮງເພິ່ນວ່າຫັ້ນນະ. ຄຽດເທີເກີແລ້ວ ທ້າຍເດືອນເດ້ທຸກຄົນ ເຊິ່ງຊິໄດ້ມານ້ອງຕຸກວັນນີ້ ເອົາກໍຕຸກກໍເນາະ ທ້າຍເດືອນຫຼືທ້າຍປີ? ທ້າຍ ໂອ້ ຕົ້ນປີພຸ້ນແຫຼະ ເລີຍວ່າຫຼາຍເດືອນເຊິ່ງຊິໄດ້ມາ. ໂອ້ຍ ຕົ້ນປີກໍເດືອນ 3 ເດືອນ 4 ເນາະ ປີໃກ້ເລີຍເນາະ ເດືອນ 3 ເດືອນ 4 ເອົາມາແຕ່ເຊົ້າທຸກຄົນ ຊົ່ວງູເລີຍເນາະ ຕ້ອງໄດ້ຄິວເຊົ້າ 7 ໂມງ. ໂອ້ຍ ໝາຕົວນັ້ນບໍ່ອອກເລີຍ. ໂອ້ ຕົວໝາຕາຍແລ້ວຫວາ ຕົວໝາ ອອກບໍ່? ເດ້ ລົດຄັນນີ້ຫວາ? ຄັນນີ້ແຫຼະ ພໍດີ 7 ໂມງປາຍແລ້ວນີ້ 7 ໂມງແລ້ວ 7 ໂມງ 7 ນາທີ ດຽວຢູ່ນີ້ດິຊັ້ນ ໂມງ 20 ກວ່າບໍ່? ທີແລກຖືລົດຕູ້ນະ ໄວ ຖ່າຍວິດີໂອ ຖ້າເຮົາຂຶ້ນກັນມາ ຫຼືວ່າຈັ່ງໃດ? ຖ້າຂຶ້ນກໍໄດ້. ໃຜມາ ແມ່ຄ້າຄືຕື່ນສວຍແທ້. ຈອງທີ່ນັ່ງກໍຍັງໄຄດີ. ຈອງ ໄປນັ່ງ ຖາມແມ່ໄປຈອງທີ່ນັ່ງ. ບາຍບາຍ. ຍັງ ລົງກ່ອນ. ຍັງ. ນີ້ ຢ້ານນ້ອງຕຸກໄປອັນນັ້ນໄວ້ ຖືລົດຕູ້ເນາະ ຄັນຖືລົດເມເຮົາໄດ້ແມ່ນເນາະ ລົດສອງແຖວເນາະ ພົມກຸບໄປເລີຍ ພົມ. ອັນນີ້ 7 ໂມງ. ນີ້ ໃກ້ຊິອອກລະ. ບໍ່ໄດ້ຊື້ປີ້ຫວາ? ອໍ ບໍ່ໄດ້ຊື້. ປົກກະຕິກໍບໍ່ໄດ້ຊື້ຕະຫຼອດເດ້. ໃຫ້ຫວາ? ມີຄົນນັ່ງຫວາ? ມີຄົນນັ່ງນີ້ເນາະ. ເອີ ຍັງມາເດ້. ໂອເຄ. ຂຶ້ນກ່ອນລະໄດ້ນັ່ງກ່ອນ. ເມື່ອຍລະໂຈນ ຟີລວ່າໄດ້ນັ່ງໜ້າ. ກໍແມ່ນຄືກັນ. ແຕ່ກໍຊິໄປນຳວັນເດ ແຕ່ກໍຊິໄປຖ່າຍນຳຫວາ. ເອີຍ ເອົາໄປເລີຍຕຸກ ໄປນຳເລີຍ. ເຂົາຢ້ານຊິເສື້ອເຮົາຂະໜາດ. ມັນກໍບໍ່ໄດ້ແດງ ອີແມ່ ແມ່ຄູນ ທຸກຄົນ ແມ່ຄູນມັກເລີຍສີແດງ ມັກນຸ່ງສີແດງ ສີເຫຼືອງ ອີແມ່ມັກຂະໜາດ. ອີພໍ່ມັກສີເຫຼືອງ ສະເປັນນຸ່ງສີເຫຼືອງຫັ້ນນະ ຍ້ອນເອົາຜົວສົ່ງ. ແຕ່ທີ່ຈິງຕົວເອງບໍ່ໄດ້ມັກກັນເວີຍ. ບໍ່ໄດ້ມັກເລີຍ. ເສື້ອສີແດງເພິ່ນມັກ ເສື້ອສີເຫຼືອງ ເອົາເຊັ່ນມາເຄິ່ງ ໃກ້ຈອໄດ້ນີ້ ເລີ່ມຄົນເລີ່ມທະຍອຍກັນມາແລ້ວນີ້. ດີເຮົາມາຮອດກ່ອນເນາະ ຈັ່ງໄດ້ທີ່ນັ່ງອັນນັ້ນ. ໄດ້ທີ່ນັ່ງຂ້າງໜ້າ ແມ່ນ ນັ່ງຂ້າງຫຼັງມັນກໍຊິແບບຄົນຫຼາຍໜ້ອຍໜຶ່ງ ຄັນນັ່ງຂ້າງໜ້າມັນກໍຊິແບບໄດ້ສະບາຍໜ້ອຍໜຶ່ງວ່າຊັ້ນຊະ. ວິນຫົວແດ່ ແລ້ວກໍມັນຫຼາຍກິນກັນທຸກຄົນ. ຂ້າງຫຼັງມັນອອດແອດ ແມ່ນ ມັນຂະຍອກຂະຍອນຊໍຄອນ. ໃຄແຕ່ທຸກຄົນນີ້ ຄັນມັນລົດເມນີ້ ໂອ້ ເຈັບຫົວ. ໄປ ໄປ ໄປລະຫວ່າງ ໃຫ້ຢູ່ແນ່. ຊິເອົາເມືອລະທຸກຄົນ. ປ້າ ທຸກຄົນເບິ່ງໝອກຂຶ້ນງາມໆພຸ້ນນະ ເນາະ ງາມເນາະ ແມ່ໝອກນະ. ມື້ນີ້ຟ້າແບບເປັນເກັດເປັນເກັດ ຄືເກັດຕົວຟ້າເລີຍ. ຟ້າງາມໆ. ມື້ນີ້ມື້ຕອນເຊົ້າທຸກຄົນເນາະ ວັນຢຸດ ບໍ່ຄ່ອຍມີລົດຫຼາຍ. ໂອ້ຍ ງາມຂະໜາດ ເຄຍໄປເລີຍ. ອູ້ ເຂົາຈະຕັດອັນໄມ້ ເຮັດບ່ອນຊື້ຢາ. ເປັນພູຜາປ່າໄມ້ ໝອກ. ອັນນີ້ສົ່ງຕູ້ກະຊິອອກໄປກັບກັນເລີຍທຸກຄົນເນາະ ຖ້າໄປຢອດຍຸກຢອດຢາ. ຢອດຢາອີ່ໂມ ຢອດຢາປະມານຈັກໜ້ອຍພຸ້ນແຫຼະ ປະມານ 8 ໂມງ 8 ໂມງປາຍ ກິນເຂົ້າກິນນ້ຳແລ້ວກະຊິອອກມາຢອດເລີຍ ເພາະວ່າເຮົາມີທາງໄປນະຄະ. ໜ້າຈະໃຫ້ໄອ້ໂຕ້ຍມາຢອດຊ່ອຍທຸກຄົນເນາະ ເພາະວ່ານີ້ໄປຢອດກັນສີ່ຄົນແລ້ວ ໄວໆ. ໄອ້ໂຕ້ຍກັບແມ່ຄູນເຂົ້າໄປຢອດກ່ອນແປັບໜຶ່ງແຫຼະອ້າຍ ເຂົ້າໄປຢອດກ່ອນແປັບໜຶ່ງ ແລ້ວກັນພວກມີນາກັບຕຸນຕານນຳເຂົ້າໄປ. ໂອ້ຍ ເຈັບຄໍແລ້ວທຸກຄົນເອີຍ. ໄປ ດຽວມື້ມັນກ່ອນ. ຕັດພາບມາທີ່ຕອນແລງເລີຍທຸກຄົນເນາະ ຫຼັງຈາກທີ່ແບບໄປສົ່ງນ້ອງຕຸກອີ່ຫຍັງມາ ກໍຄືຟ້າວໄປຢອດຍຸກຢອດຢາເນາະ ແລ້ວກະມາແບບພັກຜ່ອນເລີຍທຸກຄົນ ເພາະວ່າເມື່ອຍແຮງ. ກໍເລີຍວ່າມື້ນີ້ກໍເລີຍວ່າ ອຸ້ຍ ພໍດີວ່າໄປຕະຫຼາດມາທຸກຄົນເນາະ ຜົມຊິຫຍຸ້ງໆກະເຊີກະເຊີໜຶ່ງ ເພາະວ່າຕອນໄປສົ່ງນ້ອງຕຸກກໍຄືບໍ່ທັນໄດ້ຊື້ຫຍັງ ເນື່ອງຈາກວ່າຟ້າວມາຢອດຢາງເນາະ ເພາະວ່າເຮົາກຣີດຢາງແລ້ວໄວໆທຸກຄົນ. ແບບປະໄວ້ດົນມັນກໍໜ້າໜາວ ມັນແດດນີ້ກໍມັນຊິເປັນໜ້າມັນຊີ້ນະ. ພາກັນໄປຕະຫຼາດມາມື້ກີ້ເນາະ ໄປຊື້ເຄື່ອງຢູ່ເຄື່ອງກິນມາ ເພາະວ່າຕູ້ເຢັນໄມ່ມີອະໄລແລ້ວທຸກຄົນ ເພາະວ່າມື້ວານມີນາລ້າງເຫາະຕູ້ເຢັນອອກໝົດ ບໍ່ມີຫຍັງລະ ຕູ້ເຢັນວ່າງເປົ່າ ກໍເລີຍວ່າໄປຊື້ເຄື່ອງ ຊື້ເອົາໄຂ່ໃຫ້ນ້ອງອູທຸກຄົນເນາະ ຊື້ຊີ້ນໝູ ຊື້ປາ ຊື້ຜັກ ຊື້ໝີ່ເອີຍ ອະໄລມາໄວ້ ເອົາໄວ້ແບບກິນຍາມເຊົ້າຍາມເອີຍເນາະ. ແລ້ວກະຊິມີນາຊື້ຊີ້ນມາ 1 ໂລ ຊີ້ນກ້ອນມາ ມີນາຊິມາເຮັດ ຊິມາຊອຍ ແລ້ວກະເຮັດຍ່າງທຸກຄົນເນາະ ເອົາໄວ້ຍ່າງ ດຽວຊິເອື້ອໄປ. ແລ້ວຕອນນີ້ກໍຄືແມ່ຄູນຄ້າງໃຫ້ເຂົ້າໄວ້ເນາະ ໜ້າຈະໃຫ້ເຂົ້າສຸກແລ້ວຈັ່ງຊິໄດ້ຍ່າງທຸກຄົນ. ຊິມາຊອຍຊີ້ນສຸກເລີຍກ່ອນ ຊິເຮັດກິນແລງ. ແມ່ຄູນໄປໄດ້ເຫັດມາທຸກຄົນເນາະ ໄປໄດ້ເຫັດນຳສາວຕູນມາ ເພາະວ່າເພິ່ນເອົາມາໃຫ້ ແມ່ຄູນເພິ່ນມາໃຫ້ລະລາວ່າຊັ້ນ ແລ້ວແມ່ຄູນຊິເຮັດແກງກິນເນາະ. ຕອນຊ່ວຍວ່າຊິອອກໄປແກງນະ ອູ ແຕ່ວ່າບໍ່ທັນໄດ້ອອກໄປ ແມ່ຄູນວ່າ ແມ່ຄູນເມື່ອຍວ່າຊັ້ນ ແລ້ວວ່າເອົາໄວ້ແກງຕອນແລງ. ເມື່ອກີ້ກໍໄປແວ່ໂອໂຕ້ມາ ເປັນຫວັດແຮງທຸກຄົນເອີຍ ບໍ່ເຊົາປານນີ້. ເມື່ອຍ ເມື່ອຍນະ ເມື່ອຍໄອ ເມື່ອຍສູບຂີ້ມູກ ເມື່ອຍຈົນໄດ້ແດບດັງແດງມາແລ້ວ ຄົງວ່າສັ່ງເຮງຫັ້ນນະ. ໄປ ນີ້ຊິໄປກຽມຊອຍຊີ້ນເຮີຍປາໄວ້ ແລ້ວກະເບິ່ງວ່າແກງໜໍ່ໄມ້ລາວຊິເຮັດຫຍັງຕໍ່ທຸກຄົນ. ໜ້າຈະທອດເນາະ ທອດຊີ້ນ ທອດປີກທອດເອີຍ ເພາະວ່າໃຫ້ພໍ່ສົມສັກ ໃຫ້ພໍ່ສົມສັກກິນນັ້ນກໍຄືບໍ່ອີ່ມທຸກຄົນເນາະ ເພາະວ່າມີນາກໍກິນບໍ່ອີ່ມຄືກັນ ເພາະວ່າພໍ່ສົມສັກເຮັດວຽກມາເມື່ອຍທຸກຄົນ ທອດຊີ້ນທອດເອີຍຫຍັງຫັ້ນນະ. ດຽວໄປເບິ່ງອັນແມ່ຄູນກັບຕົ້ນຕານເນາະທຸກຄົນເນາະ ເບິ່ງຕົ້ນຕານ ແມ່ຄູນຊິເຮັດບົງຜັກ ດຽວໄປເບິ່ງກັນ. ບັນຍາກາດຍາມແລງທຸກຄົນ. ຮະ ແມ່ນ ມັນຄ່ຳໄວຍາມນີ້ ເພາະວ່າຍາມໜາວທຸກຄົນ. ນັ້ນແຈ້ງ 5-6 ໂມງກໍຍັງບໍ່ທັນແຈ້ງພຸ້ນເນາະ ເຮົາໄປກຣີດຢາງເນາະ. ຄັກໆ ຄັກນະ ມາຫົດ ເອີຍ ແມ່ ບົງກໍຈະຫົດຕິ. ອັນນີ້ເຮືອມາແຕ່ດົນໆພຸ້ນທຸກຄົນ ເຮືອນີ້ນະ ເຮືອແຕ່ຕອນໜ້າພ້ອມສັບໄປຍົກທຸກຄົນເນາະ ໄປຍົກເອົາແຕ່ດົນ ແຕ່ປີກາຍພຸ້ນເນາະ. ທຳອິດປູກອັນນັ້ນໄວ້ເນາະ ປູກອີ່ຫຍັງເກາະ ປູກສະຕໍເບີຣີ ແຕ່ວ່າສະຕໍເບີຣີມັນໝົດແລ້ວ ກໍເລີຍວ່າແມ່ຄູນຊິມາເຮັດປູກຜັກໄວ້ ປູກເອີຍໄວ້ກິນເນາະ ເພາະບໍ່ໄດ້ຊື້ທຸກຄົນເອີຍ ປູກຫອມປູກແຮມໄວ້ ເພາະວ່າແມ່ຄູນປູກທາງນັ້ນກໍຄືບໍ່ຄ່ອຍງາມປານໃດ. ມື້ອັນເຊົ້ານີ້ເຮັດອັນນັ້ນໄວ້ທຸກຄົນເນາະ ເຮັດອີ່ຫຍັງເກາະ ເຕົາຖ່ານເຕົາເອີຍຫັ້ນນະ ໄກ ໄກແທ້ທຸກຄົນ ເພາະວ່າຕອນນີ້ກໍຄືມັນຕິດແລ້ວເນາະ ຖ່ານເທີນໄຟຍັງຕິດລະ ໄຟຕິດໄຟເອີຍແລ້ວເດ້ ເນາະບຸນ ຄ່ຳ 4-5 ໂມງແລ້ວ ຄືແບບຄ່ຳເລີຍທຸກຄົນ ເລີ່ມຊິເຊົາແລ້ວ ເລີ່ມຕິດໝົດແລ້ວຫວາ ເລີ່ມຊິເຊົາແລ້ວເນາະ ເລີ່ມຊິເຊົາແລ້ວ ຄົນດຽວກັບ ໜ້າຈະໄດ້ເຮັດຫຍັງ ອັນພາດຜ່ອນອີ່ຫຍັງນີ້ແຫຼະ ແມ່ຄູນແມ່ນນະຫວາ. ຊອຍຊີ້ນຫ້າ ເພາະວ່າແມ່ຄູນໄປເອົາຜັກຢູ່ຫັ້ນມາ ເພິ່ນຊິບົ່ມຜັກທຸກຄົນ ໜ້າຈະໄດ້ຜັກຢູ່ເຮືອນແມ່ຕອກເນາະ ນັ່ງເລີຍຊະ ເຈົ້າຄັນໃດ ທີ່ເຂົາເອົາວາງຕາມໂຕະຫັ້ນເດ້ ເຫັນບໍ່? ຮະ? ເຫັນບໍ່? ຍາວຊີ້ໄໝທຸກຄົນ ເວົ້າງ່າຍເນາະ ສະດວກເວລາເຮົາແບບໄປໄຮ່ໄປສວນ ໄປເວລາຕອນເຊົ້າເຮົາຟ້າວຊີ້ນະ ກິນກິນເລີຍ. ອໍ ໃກ້ຊິໄດ້ຈູກຢາງຫຼາຍຂາຍແລ້ວທຸກຄົນເອີຍ. ນ້ອງຕຸກກັບບ້ານລະ ມິດແລ້ວທຸກຄົນເອີຍ ຄິດຮອດລະ ຍັງອີກພຸ້ນແຫຼະ ປະມານເສັງພາກຮຽນສອງແລ້ວ ຈັ່ງຊິໄດ້ມາເທີມສອງ ປິດເທີມສອງ. ປີນີ້ກໍຄືມາໄວກັບໄວທຸກຄົນເນາະ ເພາະວ່ານ້ອງຕຸກມາໜ້າຈະອາທິດໜຶ່ງ ໜ້າຈະໄດ້ໄປແຫຼະອາທິດໜຶ່ງ. ເພາະວ່າຕ້ອງກັບໄປຮຽນທຸກຄົນເນາະ ເຂົາເຈົ້າພັກປະມານອາທິດໜຶ່ງ. ກັບໄປຮຽນ ໄປຖ້າພຸ້ນເນາະ ຖ້າເທີມສອງອີກປະມານ ຕອນນີ້ເດືອນ 10 11 12 ໜຶ່ງ ສອງ ສາມ ປະມານອີກ 3-4 ເດືອນທຸກຄົນເນາະ ອີກ 3-4 ເດືອນນ້ອງຕຸກກັບ 4 ເດືອນກໍເກືອບ 5 ເດືອນພຸ້ນແຫຼະທຸກຄົນ ເພາະວ່ານ້ອງຕຸກກັບກໍໜ້າຈະເປັນຊ່ວງເດືອນ 3 ທຸກຄົນເນາະ ໜ້າຈະເປັນຊ່ວງເດືອນມີນາ. ຊີ້ນບໍ່ຄ່ອຍງາມປານໃດມື້ນີ້ ອັນນີ້ຊີ້ນໄມ່ຄ່ອຍງາມ. ນັ້ນໜ້າຈະຍ່າງໝົດເລີຍ ເຮົາບໍ່ໄດ້ເຮັດອັນນີ້ໃຫ້ກິນ. ມື້ອື່ນກໍຊິລຸກຢ່າງແຕ່ເຊົ້າພຸ້ນເນາະ ອາກາດເຢັນ ອາກາດໜາວທຸກຄົນເອີຍ ອາກາດປ່ຽນແລ້ວແບບເປັນໄຂ້ເປັນໄອດຸນະ. ນີ້ນະກໍແບບເປັນໆ ຫາຍໆ ເລີຍເນາະ. ໃຫ້ເຮືອນປ່ຽນກັນເປັນ ຕາມເປັນເຊົາ ຍັງບໍ່ເຊົາ ພາກັນກິນຢາລັດໄວ້ໝົດພຸ້ນລະກະ ຢາລັດຢາເອື້ອຍໄວ້. ປ່ຽນ ເອົາຢາກິນ ຊີ້ນໂລໜຶ່ງບັດຍ່າງມາໄດ້ແອະດຽວທຸກຄົນ ແອະດຽວໜ້ອຍດຽວ. ຄິດວ່າຊິໄປເບິ່ງແມ່ຄູນເນາະ ແມ່ຄູນພາໄປເອົາຜັກ ຕາມຂຸດນ້ຳປະໄວ້. ປົກກະຕິໄປເຮັດເປັນຊີ້ນແດດດຽວກໍຄັກເດ້ທຸກຄົນ ຕາກແດດເອົາຫັ້ນນະ ແຕ່ວ່າອັນ ເຮົາ ຕອນແດດອອກມັນບໍ່ນັ້ນທຸກຄົນເນາະ ແຕ່ວ່າຍ່າງເອົາຊະ ຍ່າງເອົາກະຫອມແນວໜຶ່ງ ກະຫອມກະແຊບແນວໜຶ່ງ. ເບິ່ງຊິໄດ້ເທົ່າໃດໂລໜຶ່ງ ຕອນບໍ່ໃຫຍ່ຫຼາຍ. ຊີ້ນ ຢາກມັນ ຕິດມັນ. ເຮັດຕົວໃຫຍ່ທຸກຄົນ ນານແຮງ. ດີທຸກຄົນ ດີແຕ່ພາຍຸບໍ່ເຂົ້າເນາະ ພາຍຸບໍ່ເຂົ້າອັນລອກສາມເຂົ້ານີ້. ແຕ່ວ່າຕອນອັນໂທຫານ້າໄພທຸກຄົນເນາະ ເພິ່ນວ່າຢູ່ໄຊສົມບູນເນາະ ຢູ່ໄຊສົມບູນພຸ້ນນະ ຝົນຕົກແຮງໆເລີຍ ເພິ່ນວ່າຝົນຕົກໜັກຂະໜາດ. ແຕ່ວ່າຢູ່ລອງຊານກໍຄືບໍ່ມີຝົນຈັກອິເລີຍທຸກຄົນ. ແຕ່ກໍດີ ດີໄປຢ່າງໜຶ່ງ ອີກຢ່າງວັນນີ້ກໍຄືບໍ່ໄດ້ຄ້ອມໂປະເລີຍ. ແລ້ວລະນີ້ ດຽວໄປເອື້ອ ແລ້ວກໍຖ້າຫວີເຂົ້າ ແລ້ວກໍດຽວໄປຍ່າງກັນ. ໄປ ນີ້ແມ່ຄູນໄປເອົາຜັກມາລະ ຜັກນີ້ຜັກກາດດອກຫັ້ນຫວາ ກາດສອມ ກາດດອກ ສອມກາດດອກ. ເພື່ອຊິເອົາອັນນັ້ນມາໃສ່ອີກເດ້ ເອົາຫອມບົ່ວ ຕັດຫອມບົ່ວ ເອົາແມ່ປ້າຈັດມາ ຫອມບົ່ວ ດຽວກໍຫອມບົ່ວ ຫອມບົ່ວຫີມນ້ອຍໆຫັ້ນຫວາ. ຫອມບົ່ວເຮົາປູກແລ້ວລົກກິນພ້ອມ. ມາເບິ່ງຊິລອດບໍ່ ຢ້ານຕົວຫ້ອຍຕົວໜຶ່ງກິນໝົດເລີຍ. ຈັກຫ້ອຍຈັກໄກ່ແຫຼະ. ຂີ້ງົວບໍ່ແມ່? ຂີ້ໝູ ຂີ້ໝູຫວາ? ຂີ້ໝູແມ່ຕອກ ຂີ້ໝູມາໃສ່ທຸກຄົນ ໃຫ້ມັນງາມ. ມັນຂຶ້ນເລີຍ ເຮົາໃສ່ຝຸ່ນມັນນະ. ງາມດີ. ຊື້ປຸ໋ຍມາຮວດແລ້ວກໍພໍ ເບິ່ງມັນຊິທັນໄດ້ຮວດ. ໂຕອັນນັ້ນຫຼາຍທຸກຄົນເອີຍ ໂຕຫ້ອຍນະ ຫຼາຍໆ ກິນຮອດຕົ້ນໝາກຮວກໝາກຫຸ່ງພຸ້ນນະ. ຫົວສີໄຄຈ້ະ ງາມ ຫົວບັກໃຫຍ່. ຕາເວັນລັບຟ້າລະ ຄ່ຳໄວໆ ພຸ້ນນະ ຍາມໜາວນີ້ ຄ່ຳໄວນານແຈ້ງ. ມື້ເຊົ້ານີ້ 5-6 ໂມງຍັງບໍ່ທັນແຈ້ງ. ຄ່ຳໄວນານແຈ້ງ. ກຣີດຢາງມື້ເຊົ້ານີ້ເກືອບ 6 ໂມງຍັງບໍ່ແຈ້ງ. ແມ່ລຸກນອນຄືວ່າ ບຶດດຽວນີ້ຄືວ່າສວຍ ເຮັດສວຍວ່າ ເວລາ ມື້ເຊົ້ານີ້ ນານແຈ້ງ ແຕ່ວ່າຄັນໄດ້ແຈ້ງຄືວ່າສວຍແຮງ. ເພາະວ່າແດດອອກໄວທຸກຄົນ ຍາມໜາວແດດອອກໄວໆເລີຍ. ຮ້ອນ ມື້ເຊົ້າຫັ້ນອ້າວໄຄເນາະ ລະວ່າມື້ຄືຫ້ວຍ ລະວ່າຮ້ອນ ຈົນເຮັດວຽກບໍ່ໄດ້ເລີຍ ຄັນຕາກແດດ. ແດດແບບແດດໄປຕາເຈັບຕາໄໝ້ຕາແສບນະຄົນ ແດດນະ. ບໍ່ແລ້ວຫວາ? ເທິງລົດ ບໍ່ມີເນື້ອທີ່ ບໍ່ມີດິນເຮັດນະ. ແມ່ນທຸກຄົນ ແຕ່ຊອກເຮັດເອາະເຍາະເອະແຍະເອົາ ເພາະວ່າດິນເຮົາເດ້ ຂ້າງກະສ່ຳນີ້ ເອາະເຍາະເອະແຍະທາງນີ້ນີ້. ການເອົາອັນຖັງອັນນັ້ນມາຂຸດຈັກສີ່ຫ້າອັນ ລະເອົາໝາກເຜັດມາເນັບທາງນັ້ນ. ຖັງ ອັນ ເອົາເປົາຫັ້ນນະ ເປົາ ເປົາປູນຫວາ? ອ້າວ ບໍ່ແມ່ນແມ່ປາ ບໍ່ແມ່ນອັນໄອ້ໂຕ້ຍຈູດເອົາບໍ່? ເອົາໄມ້ປີເນາະ ເອົາໄມ້ປີກໍຫຼາຍເນາະ. ເປົາປູນ ເອົາເປົາຫຍັງວະ ອັນນັ້ນທຸກຄົນ ຂຸດຂີ້ດິນໃສ່. ເຜັດມະເຂືອປູກກໍໄດ້ກິນຢູ່ເດ້ ພໍໄດ້ອັນ ພໍບໍ່ໄດ້ຊື້. ໂອ້ຍ ກ່ຽວຂ້າວແລ້ວເນາະ ອັນນີ້ກໍໄດ້ເມື່ອຍເດ້ ເຮັດອັນໃດກໍບໍ່ໄດ້. ໄດ້ບໍ່? ເມື່ອຍ ກ່ຽວແຂ້ງກ່ຽວຂາ. ມັນຈະຂຶ້ນງາມ. ມັນມີໝ່ອງປູກສະຕໍເບີຣີຂອງອັນໄທເກີ. ເຈົ້າກ່ຽວເຂົ້າ ປັ່ນເຂົ້າຫຼາຍໆແລ້ວທຸກຄົນ ຊິແລ້ວພຸ້ນລະ. ລາມາ ໃສ່ເຂົ້າເອົາລາ. ນັບກໍວ່າເກືອບເປັນເຂົ້າປີເລີຍເນາະ. ປີກໍປີ ເຂົ້າອັນນັ້ນ ເຂົ້າໄກ່ນ້ອຍເລີຍ. ເຂົ້າໄກ່ນ້ອຍກໍໄວ້ ປີທີ່ສຸດ ມັນຊິບໍ່ໝົດ ລູກປູກຕົ້ນກັນ ມັນຊິປູກ. ໄປສາ ຖ້າປ້າເຮັດສວນໃໝ່. ແມ່ນແຫຼະ. ຢູ່ນຳອ້າຍປ້າບໍ່ເອົາລະ. ຫື? ຢູ່ນຳອ້າຍປ້າບໍ່ເອົາລະ. ຢູ່ນຳອ້າຍຊິໄດ້ ຢູ່ພວກອ້າຍນະ. ເອົາເຖາະ ໄປກິນຄືເກົ່າຫັ້ນແຫຼະ. ຊິມາເກັບຢູ່ເຮືອນອ້າຍຫວາ. ເອີ. ໂອ້ຍ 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 ໄມ້ທິ່ມແມ່ ເອົາມາວາງໃຫ້ຖຽງແທງທ້ອງຫັ້ນນະ. ງົວ. ຂີ້ໝູໄດ້ ຢ່າໄປຈັບເດີ. ຂີ້ໝູ ຂີ້ໝູແຫຼະ. ຂີ້ໝູ ຂີ້ຄວາຍ. ຂີ້ໝູໂຕເດີ. ນີ້ແມ່ຕອກຄັນເດ. ຂີ້ໂຕແວ່ໂຄດ ແມ່ ບໍ່ມີຜົວຂາຍຕອນນັ້ນແລ້ວຫວາ? ບໍ່ມີຜົວຂາຍຂີ້ອັນນັ້ນແລ້ວຫວາ? ຂີ້ຕົກໄກ່ນະ. ໂອ້ ບໍ່ມີຜົວຂາຍເລີຍຫວາ? ເຮັດຫຍັງຊື່ຫວາ? ພີ່ຊິເອົາມາປູກຄົນດຽວ. ເອົາ ຢ່າໄປຢຽບໃຫ້ບວມເລີຍ. ເອີ. ຢຽບ ເອີຍ ເອີຍ ບັດນີ້ນະເນາະ ໂອ້ຍ. ໄອ້ນີ້ບໍ່ໄປນີ້ລະ. ຈະກິນໄຟໄໝ້ອັນນີ້ ກິນໄຟໄໝ້ໝໍ້ນີ້ ມື້ໜຶ່ງເຮົາ ມັນພໍດີ. ໂອ້ຍ ແມ່ນລະມີນາເວີຍຫັ້ນນະ. ໂອ້ ຕັ້ງແຕ່ດົນພຸ້ນມີນານະ. ໂອ້ ແມ່ດຶງຕັ້ງແຕ່ 4 ໂມງແຕ່ລູກໄປພຸ້ນນະ. ໃຫ້ເຮັດບົດທຸກຄົນ. ຜົງບໍ່? ຜັດຜັກທຸກຄົນ ຕຽມແນວກິນ. ເຈົ້າ ຜັກ. ທຳອິດກະຊິອັນນັ້ນ ເກືອບບໍ່ໄດ້ກິນເຂົ້າທຸກຄົນເອີຍ. ໄຟໄໝ້ໃຫ້ເຂົາ. ມີຄົນໜຶ່ງປາໄວ້ ນຳໄປບົງຜັກ ວ່າໄດ້ກິນຄິວໆ ຊັ້ນ ແລ່ນມາແມ່ນແທ້ໆ. ໄປກິນທຸກຄົນ ກິນບໍ່ໄດ້ ຄິວແຮງ. ເພື່ອໄປຊື້ເຂົ້າຈ້າວມາຫຸງເອົາ ປ່ຽນແນວກິນອີກ ເກືອບບໍ່ໄດ້ກິນເຂົ້າ. ຜັດຜັກ ຜັດຊີ້ນ ເພາະວ່າເບີດີ້ກັບໄທເກີທຸກຄົນເນາະ ຜັດບໍ່ໄດ້ໃສ່ໝາກທອງໝາກເຜັດ. ເບີດີ້ມາກິນເຂົ້າພີ້ ເພາະວ່າແມ່ຈຳປີກັບພໍ່ໄຫຼເພິ່ນໄປງານ. ໂອ້ໂຫ ຄິດເຮັດຫຍັງກິນບໍ່? ເພາະວ່າຄ່ຳ ຄືວ່າຄ່ຳໆ ຫາກະ 6 ໂມງກ່ອນທຸກຄົນ 6 ໂມງ 6 ໂມງປາຍ ຄືວ່າມືດແຮງ. ມື້ອື່ນຊິຫາໜໍ່ມາແກງໃສ່ ເພາະວ່າມຶງຢາກກິນແກງໜໍ່ ຕອນອີນາງສຸກມາແກງສີ່ເທື່ອເລີຍນະ. ໜໍ່ອັນ ກິນແກງໜໍ່. ເອີ ເຫັນທາງອັນລຸກມາແລ້ວ ໃສ່ອັນເອີ ອັນນີ້ ມາສຸກມາ 7 ມື້ ເຮົາຈະໄປກິນຮອດເນາະ 6 7 8 ມື້. ມື້ນີ້ກິນແກງໜໍ່ໄປແລ້ວ 4-5 ມື້ພຸ້ນນະ. ແກງ ເອີ້ນວ່າແກງແລງ ເອີ້ນວ່າແກງແລງ ກິນກັບແກງໜ້າ ຕົ້ມໄກ່ຂະໜາດໄດ້ມາ. ເວົ້າສູ່ຟັງນີ້ຊ່ວຍນີ້ ເອີ ຫາຍາກອີກເນາະ ຕຸກອ່ະ ວ່ານ້ອຍກິນສະບາຍ ມັນກໍໄດ້ຊື້ເອົາເນາະ ມັນບໍ່ສົດຄືບ້ານເຮົາ ກໍບໍ່ໄດ້ມາຫາຊື້ ບາງທີກໍມາຫາກໍມາແກງຢູ່. ເມື່ອວານນີ້ໄປຊື້ໜໍ່ໄປຫຼິ້ນຕາດນີ້ ໄປຫຼິ້ນທ່າແຂກນີ້ ໂອ້ ໜໍ່ຫຼາຍ ຫຼາຍ ຫຼາຍ ພາກັນຫາມາແກງເລີຍ ວ່າຫາມາຫາໄປ ວ່າຫາ ພາກັນໄປແກງ ໂອ້ ກິນຈົນບໍ່ໝົດນະ ແກງໜໍ່ນະ ພາກັນຫາໄປແກງ ໄປໝໍ້ໃຫຍ່ໜຶ່ງ. ໂອ້ ຄົນ ໜໍ່ເຂົາລະວ່າງາມນະ ໜໍ່ ຄັນເອົາສຽມອັນນັ້ນໄປຂຸດເອົາໜໍ່ໃນດິນໜໍ່ຫັ້ນນະ ຫຼາຍຂະໜາດ. ໜ້າພາກັນໄປ ໂອ້ ຕາຍ ຕັ້ງຂຶ້ນລະ ຕັ້ງເອົາລົດໄປ ຕັ້ງໄປຫາໜໍ່ ໄປຫານີ້ໄດ້ຫຼາຍ ໄດ້ເປັນເປົາ. ເອົາລົດຈັກໄດ້ໄປຈັ່ງງ່າຍເນາະ. ລົດໃຫຍ່ຂີ່ຍາກ ໂອ້ ທາງແຄບໆ. ແມ່ນແຫຼະ. ແຄບໜ້ອຍຂະໜາດ ທາງແລ້ວກໍໂຄ້ງອີກ. ແມ່ຢ້ານ ເຮົາບໍ່ຢາກໄປເຮົານີ້ ຫຼີກກັນເກືອບຊິບໍ່ໄດ້ນະ. ເອົາລົດຈັກລິ້ວໆໆໄປຜູ້ດຽວ. ໜ້າຈະເປົາເຄິ່ງ ຕານໄປຈັກມື້ເລີຍ. ຕົ້ມເປັນດວງຫັ້ນນະ ໜໍ່ໃນດິນຫັ້ນນະ ຈະແຊບຂະໜາດ. ເອົາຊວນໄປ. ເອົາໄປແກງກິນນະແຊບໆ ທຸກຄົນ. ແກງແບບເຮົາຕົ້ມແລ້ວແກງເລີຍ ກິນເປັນແກງສົດໆເລີຍນະ ສົດເລີຍ. ຜັດແລ້ວກໍຊິກິນເຂົ້າກ່ອນ ມາຊິຍ່າງກິນ ນອນອາບນ້ຳມາກິນເຂົ້າ. ດຽວຄລິບນີ້ຂໍຕົວລາໄປກ່ອນເດີ. ໂອ້ຍ ໄປເຈີກັນຄລິບໜ້າທຸກຄົນ ສະບາຍດີ ບາຍບາຍ.